ອົາ ສະບາຍດີທຸກຄົນ ຕອນນີ້ເຮົາກະບໍ່ໄດ້ໄປທາງໃດເດີທຸກຄົນເດີ ເພາະວ່າເຮົາກະຢູ່ຖຽງຄືເກົ່າເດີທຸກຄົນ ເພາະວ່າສ່ວນທີມງານເຮົາກະໄປແຕ່ຄືນນີ້ກະມີເດີທຸກຄົນ ສ່ວນພານໃຫຍ່ກັບພານເປົາຫັ້ນໄປແຕ່ຄືນນີ້ຍັງບໍ່ທັນໄດ້ມາເດີທຸກຄົນ ແຕ່ເຮົາກະນອນຫຼັບກະບໍ່ຮູ້ວ່າເຂົາຊິທັບຫຍັງເດີທຸກຄົນເດີ ແຕ່ບໍ່ໄດ້ຍິນສຽງປືນດອກທຸກຄົນ ສ່ວນພານປ່າກະໄປແຕ່ຄືນນີ້ເດ້ທຸກຄົນເອີຍ ເພາະວ່າເພິ່ນກະໄປຄົນດຽວເດ້ທຸກຄົນ ສ່ວນພານໃຫຍ່ກະໄປກັບພານເປົາເດ້ທຸກຄົນ ອັນສ່ວນພານທອງກັບພານກຸ້ງນະທຸກຄົນ ໄປຫວ່າງເຊົ້ານີ້ເດ້ທຸກຄົນ ປະມານ 4 ໂມງເຄິ່ງນີ້ແຫຼະ ເຂົາກະໄປລັດເດ້ທຸກຄົນເອີຍ ສ່ວນທີມງານທ້າວພໍ່ກະໄປຫວ່າງຢານີ້ເດ້ທຸກຄົນ ເພາະວ່າເພິ່ນວ່າຊິໄປຍິງນົກກິນໝາກໄຮເດ້ທຸກຄົນ ສ່ວນນາຍພານເອງກັບພໍ່ໃຫຍ່ຈ່ອຍນີ້ກະບໍ່ໄດ້ໄປທາງໃດເດ້ທຸກຄົນ ເພາະວ່າເຮົາກະຄານ້ອງໝາເດ້ທຸກຄົນເອີຍ ກໍເຮົາຊິບໍ່ໄດ້ໄປທາງໃດ ເອົາ ລໍລຸ້ນເບິ່ງທຸກຄົນ ແຕ່ລະນາຍພານວ່າເຂົາຊິໂຊກຊິໝານຫຍັງເດ້ທຸກຄົນເອີຍ ຈັກໜ້ອຍເຮົາກໍມາຕິດຕາມຊົມເດ້ທຸກຄົນ ເອົາ ສ່ວນພໍ່ໃຫຍ່ຈ່ອຍກໍຢູ່ນຳກັນກັບເຮົານີ້ແຫຼະທຸກຄົນເອີຍ ເພາະວ່າພໍ່ໃຫຍ່ຈ່ອຍກະ ລາວກະໜຶ້ງເຂົ້າເດ້ທຸກຄົນເອີຍ ພຸ້ນ ພໍ່ໃຫຍ່ຈ່ອຍກະກຳລັງໜຶ້ງເຂົ້າຢູ່ ພໍ່ໃຫຍ່ຈ່ອຍໜຶ້ງເຂົ້າແລ້ວ ພໍ່ໃຫຍ່ຈ່ອຍນີ້ ຫ້ວຍ ມາແລ້ວບໍ່? ພານເປົາ ມາແລ້ວ ແນ່ ເຫັນບໍ່? ເປັນຈັ່ງໃດ? ໂຊກໝານບໍ່? ບໍ່ພໍຊັ້ນ ໂອ້ຍ ຈັກຫຼາຍເລີຍ ເອົາ ທຸກຄົນ ໄປນັ່ງຢູ່ຫັ້ນກະ ໂອ້ ມັນກະເຂົ້າມາ ມັນຫາເຂົ້າ ມັນບໍ່ເຂົ້າມາຫາເຮົາ ມັນຢູ່ເທິງ ມັນແລ່ນເທິງ ໂອ້ ເພາະວ່າມັນບໍ່ລົງມາເນາະ ແມ່ນ ແມ່ນ ນັ່ງຢູ່ແຖວທາງມັນແຫຼະ ມັນຫາກບໍ່ເຂົ້າມາຫາ ໂອ້ ເອົາ ທຸກຄົນ ຜູ້ໜຶ່ງລະມານີ້ ນາຍພານນີ້ ບໍ່ພໍຫຍັງ ກໍບໍ່ໂຊກບໍ່ໝານຫຍັງທຸກຄົນເອີຍ ເອົາ ຕິດຕາມຊົມນາຍພານແຕ່ລະຄົນອີກທຸກຄົນເດີ ເອງເດີທຸກຄົນ ໂອ້ຍ ຫ້ວຍ ເປັນຈັ່ງໃດ ພານກົງມາແລ້ວບໍ່ນີ້? ມາແລ້ວ ເປັນຈັ່ງໃດເອີຍ? ຮະ? ໝານຢູ່ບໍ່? ເປັນຈັ່ງໃດ? ເຫັນຢູ່ບໍ່? ບໍ່ ໂອ້ ເພາະແຕ່ໝາໄດ້ ແຕ່ບໍ່ຮູ້ມັນໄດ້ຫຍັງ ໄດ້ສອງເທື່ອນະໝາ ໂອ້ ນ້ອງໝາເຮົານີ້ແຫຼະ ໄປສີ່ໂຕ ແຕ່ວ່າໂຕໜຶ່ງອະຫຼົບມາ ເຫຼືອໄປແຕ່ ເຫັນຢູ່ດອກ ເພິ່ນມາຄືນນີ້ ໂອ້ ຖືວ່າທຸກຄົນເດີ ພວກເຮົາກໍຍັງບໍ່ທັນໝານຫຍັງ ສຳລັບ ແມ່ນຫັ້ນແຫຼະ ເຮົາໄປໄຕ່ຕາ ແມ່ນຫັ້ນແຫຼະ ເຊົ້ານີ້ເນາະ ພຸ້ນແຫຼະ ຖ້າທີມງານເຮົາມາຄົບກັນ ຈັ່ງວ່າກັນໃໝ່ອີກທີໜຶ່ງ ທຸກຄົນເດີ ສ່ວນພານທອງກັບພານກຸ້ງກໍມາແລ້ວໄດ໋ ຍັງແຕ່ສ່ວນພານໃຫຍ່ກັບພານປ່າຍັງບໍ່ທັນມາກັບທີມງານໃຫຍ່ເຮົາ ທີມງານທ້າວພໍ່ເນາະທຸກຄົນ ຍັງບໍ່ທັນ ລໍລຸ້ນເບິ່ງເພິ່ນທຸກຄົນເດີ ວ່າເພິ່ນຊິໂຊກຊິໝານຫຍັງ ເຮົາກໍຍັງບໍ່ຮູ້ນະ ແທ້ຊ່ຳນີ້ເຮົາກໍຊິຂຶ້ນກົກໄມ້ໂຕນລົງຊ່ຳນີ້ ອ້າວ ມາແລ້ວ ຫ້ວຍ ມາແລ້ວບໍ່ພານໃຫຍ່ນີ້? ມາແລ້ວ ຫ້ວຍ ເປັນຈັ່ງໃດ ໝານຫຍັງລະ? ບັກລັງນ້ຳແຕ້ມໜຶ່ງ ໂອ້ ຄັກແລ້ວຊັ້ນ ມັນບໍ່ພໍຫຍັງເດ້ ບໍ່ພໍຫຍັງເນາະ ເລາະຂຶ້ນຈ່າຍຜູ້ຫາໝາກໄມ້ ໂອ້ ຢູ່ໃສລະລັງນ້ຳຫັ້ນ? ພຸ້ນເດ້ ພຸ້ນພານປ່າ ໂອ້ ເສຍໄປຖອນຂົນແລ້ວ ທຸກຄົນເດີ ເອົາ ທຸກຄົນເດີ ຕອນນີ້ເພິ່ນກະໝານແລ້ວເດີທຸກຄົນ ເພາະວ່າໝານລັງນ້ຳເດີທຸກຄົນເດີ ເພາະວ່າເພິ່ນກະມາຫວ່າງຢານີ້ໄປແຕ່ຄືນນີ້ນະທຸກຄົນ ໂອ້ຍ ເພິ່ນກະໂຊກກະໝານເດີທຸກຄົນ ນີ້ ໂອ້ຍ ເພິ່ນໝານລັງນ້ຳເດ້ທຸກຄົນ ໂຕໜຶ່ງນີ້ ໂທ້ ກະເຫິກເຕີບເດ້ທຸກຄົນເດີ ນີ້ທຸກຄົນເດີ ເພິ່ນໝານແລ້ວເດ້ ນີ້ ມັນຂີ່ລົດຈັກໄປມັນກະ ໝານລັງນ້ຳທຸກຄົນເອີຍ ບໍ່ຖືກ ລັງນ້ຳນ້ອຍ ຮ້ອງຈົນສຽງດົງແລ່ນ ພັດລູກເຮັດເດີບາດ ເຮັດຕີດິນຖືວ່າໃໝ່ ຕົວນີ້ກະສ່ວນພານໃຫຍ່ໝານລັງນ້ຳນະທຸກຄົນ ໂອ້ ບັດນີ້ສ່ວນພານປ່າເດ້ບັດນີ້ ພານປ່າກໍມາແລ້ວບໍ່ນີ້? ມາແລ້ວ ມາແລ້ວ ໝານຫຍັງເລີຍ? ບໍ່ມີຫຍັງເຂົ້າເລີຍ ໂອ້ ໄປພົບໜອງນ້ຳເດ້ ໜອງນະຫັ້ນ ໂບກຄວາຍຫັ້ນ ໂອ້ ບໍ່ມີຫຍັງ ເຂົ້າ ບໍ່ມີຫຍັງເລີຍເນາະ ແມ່ນ ໂອ້ ເອົາທຸກຄົນເດີ ສະແດງວ່າເພິ່ນກໍບໍ່ໝານຫຍັງ ໄປເບິດຄືນສອດແຈ້ງເລີຍທຸກຄົນ ໂອ້ຍ ສ່ວນຫົວໜ້າທີມນີ້ກໍມາແລ້ວນີ້ ໄດ້ແຕ່ຜັກນ້ຳ ໄດ້ແຕ່ຜັກນ້ຳບໍ່? ໂອ້ຍ ລາວກໍບໍ່ໂຊກບໍ່ໝານຫຍັງທຸກຄົນເອີຍ ໄປຫວ່າງເຊົ້ານີ້ໄດ້ລາວກໍດີ ກໍສົມຫົວໜ້າທີມຫັ້ນແຫຼະ ປັ່ນເຂົ້າເຊົ້າເດີທຸກຄົນເດີ ນີ້. ຫອມຫຸຍໆຢູ່ ເພາະວ່າພານເປົາເພິ່ນປີ້ງເດ້ທຸກຄົນ. ສ່ວນໂຕນີ້ແມ່ນໝາກຂະລັງມັນເດ້ທຸກຄົນ. ຊິລອງໝາກຂະລັງມັນກ່ອນ. ໝາກຂະລັງດິບເດີທຸກຄົນນະ. ສຸດຍອດທຸກຄົນ. ນະທຸກຄົນ ຕອນນີ້ກໍສຸກຮຽບຮ້ອຍໝົດແລ້ວ ມອບໜ້າທີ່ໃຫ້ພານທອງເພິ່ນພັກ. ມັນເນາະ. ມັນຕ້ອງແຕ່ພວກນີ້ສະໄຕນີ້ກໍບໍ່ຢາກບໍ່ໄດ້. ບໍ່ ພະແນກສະເປຣນີ້ອ້າຍມັນບໍ່ ໃຫຍ່ເດ້ ໄດ້ບໍ່ສ່ຳນີ້? ແຕ່ມັນມີຫຼາຍເພາະ ເອໂຄ ເອົາ ໄດ້ ໄດ້ ເອົາເລີຍລະ. ສຸກບໍ່ໄດ້ບໍ່? ບໍ່ໄດ້ນະເນາະ ໂຕມັນໜາເຫາະ? ດີ ດີ ດີເຫີມເນາະ. ຖ້າຊິທັບໄກ່ຂອງເຈົ້ານີ້ ຟັນປາຂຶ້ນມາກ່ອນ ແຕກໄປ. ເອົາ ເອົາໃຫ້ມັນເຫັນ ໂຕຢູ່ກົງໄຫ້ ມັນຈະຍິງຕຸບ ຕາຍເລີຍ ມັນເສຍ ມັນເສົາ ມັນເສົາ. ຂຶ້ນແລ້ວ ຂຶ້ນສັງເກດໝາກໄຫ້ມັນອັນນັ້ນ ວ່າມັນມີແນວກິນບໍ່ ຄືຈັ່ງເອື້ອແຕ່ໄກເນາະ. ກຳລັງຈະແຈ້ງ ກໍບໍ່ໄດ້ນັ່ງ ຫາກິນເຜື່ອ. ເອົາ ທຸກຄົນ ຄ່ຳນີ້ຝາກໃຫ້ FC ບໍ່ ຫຼືວ່າຝາກໃຫ້ພານກຸ້ງແດ່ FC ຜູ້ເບິ່ງ ແລະກໍຜູ້ຊົມເດ້ທຸກຄົນ ນີ້ ຝາກໃຫ້ເພິ່ນຍ້ອນຄວາມຄິດຮອດ ແລະຄິດເຖິງເດ້ທຸກຄົນເອີຍ. ນີ້ແຫຼະ ພານເອກຊິກິນເຜື່ອເດ້ທຸກຄົນ ກັບຕ່າວບ້ານເດ້ທຸກຄົນ. ກັບເມືອເພິ່ນມື້ນີ້ ເມືອຄົນດຽວ ສ່ວນອັນນັ້ນຫົວໜ້າທີມເຮົາຍັງບໍ່ທັນເມືອເດ້ທຸກຄົນ. ແຕ່ເວລາຊ່ວງນີ້ເຮົາກໍໄດ້ໄປຮ່ວມທີມນຳສອງເທື່ອສາມເທື່ອແລ້ວເດ້ທຸກຄົນເອີຍ. ບາງຊ່ວງຍັງເທື່ອເຮົາກໍໄປບໍ່ຖືກເວລາກໍມີເດ້ທຸກຄົນ. ຢູ່ທັບບັດນີ້ເນາະ. ເຈົ້ານັ່ງໃນນີ້ແຫຼະ ທັງແຕ່ດັງປືດ ປືດ ປືດເລີຍ. ພານປ່າຊິໄດ້ກັບບໍ່ມື້ນີ້? ແມ່ນໆ ກັບກ່ອນເດ້ ນາຍພານ. ເພາະວ່ານາຍພານກໍມາຫຼາຍຄືນແລ້ວ. ແມ່ນຫັ້ນແຫຼະ ປະມານຈັກຄືນ? ຕອບບໍ່ໄດ້ ຄັນວ່າແລ້ວວຽກກໍປະມານສາມສີ່ຄືນນີ້ແຫຼະ ຊິຂຶ້ນມາໃໝ່. ໂອ້ ເອົາ ໂຊກດີເດີນາຍພານ. ເຈົ້າຢູ່ກໍໃຫ້ໂຊກໃຫ້ໝານເດີ. ໂຊກດີ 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 ມາ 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 ຢູ່ດີມີແຮງ. ຕອນນີ້ນາຍພານເພິ່ນກໍກັບແລ້ວໄດ໋ ພານປ່າເພິ່ນ. ເອົາ ທຸກຄົນ ຕອນນີ້ເຮົາກຳລັງເດີນທາງນະທຸກຄົນເດີ ໄປກັບນາຍພານໃຫຍ່ ແລະ ພານກຸ້ງເດີທຸກຄົນ ອອກລ່າ ເພາະວ່ານ້ອງໝາເຮົາກໍຫ້າໂຕແລ້ວເດີທຸກຄົນ. ຕອນນີ້ເຮົາກຳລັງອອກຈາກຖຽງນ້ອຍເດີທຸກຄົນເດີ ເພາະວ່າແບ່ງກັນສອງທີມເດີທຸກຄົນ ທີມໜຶ່ງກະພານທອງ ແລ້ວກະຫົວໜ້າທີມ ແລ້ວກະພານເປົາເນາະ ສ່ວນເຮົາກະພານໃຫຍ່ ແລ້ວກະພານກຸ້ງ ແລ້ວກະນາຍພານເອງນີ້ແຫຼະທຸກຄົນເດີ. ເອົາ ຕອນນີ້ເຮົາກຳລັງຍ່າງອອກເດີນທາງເດີທຸກຄົນ ວ່າຊິໂຊກຫຼືຊິໝານກະຕິດຕາມຊົມນະທຸກຄົນ. ເຫັນບໍ່? ຮະ? ຍິງໄກ ບໍ່ຖືກບໍ່? ໂອ້ ທຸກຄົນເອີຍ ບໍ່ຖືກຊ້ຳ. ເຫັນບໍ່ເບິ່ງ? ເບິ່ງ ເບິ່ງ ເບິ່ງນະ. ວິດແລ້ວ ຂຶ້ນວິດແລ້ວ. ຮະ? ໂອ້ ວິດແລ້ວ ວິດແຕ່ໝາເຫົ່າຕົວນັ້ນພຸ້ນ. ເບິ່ງເດີ ເບິ່ງເດີ. ໂອ້ ຂຶ້ນກົກໄມ້ໃຫຍ່ທຸກຄົນເດີ. ເອົາບໍ່ໄດ້ເດ້ທຸກຄົນ ເພາະວ່າມັນຂຶ້ນກົກໃຫຍ່ເດ້ທຸກຄົນ. ບໍ່ບີໄດ້ເຫົ່າທຸກຄົນເດີ ເພາະວ່າມັນຊິຂຶ້ນຕົ້ນໃຫຍ່ຫັ້ນ. ເຮົາກະແລ່ນນຳບໍ່ທັນທຸກຄົນເດີ ເພາະວ່າໝາການກະເຫົ່າຢູ່ພຸ້ນ. ໝໍນີ້ກໍໄປເຫົ່ານີ້ ສົງໄສກິນແຕ່ພຸ້ນ ມາຂຶ້ນຢູ່ພີ້ນະທຸກຄົນ. ຕອນນີ້ເຮົາກໍໄປຕໍ່ທຸກຄົນເດີ. ມືດຟ້າມືດຝົນທຸກຄົນເດີ. ຕົວໃດກໍຂຶ້ນຕົ້ນໄມ້ໃຫຍ່. ທຸກຄົນເອີຍ ຕອນນີ້ເຮົາກໍຍ່າງຂົ້ວມາໄກແລ້ວເດ້ທຸກຄົນ. ເພາະວ່າເຮົາກໍຍັງບໍ່ທັນໂຊກທັນໝານຫຍັງເລີຍທຸກຄົນເອີຍ. ເພາະວ່າເຮົາກໍເມື່ອຍແລ້ວໄປ ເພາະວ່າບັນຍາກາດມັນກໍຊິຄຶ້ມໆແດ່ເດ້ທຸກຄົນ. ເພາະວ່າໃບຕອງມັນກໍຍັງແຫ້ງນະ ຝົນບໍ່ຕົກນະທຸກຄົນ. ເພາະວ່າເຮົາກໍມາກໍໄກເຕີບແລ້ວ ຕອນນີ້ກໍ 2 ໂມງແລ້ວເດ້ທຸກຄົນເອີຍ. ແຕ່ເຮົາຍັງບໍ່ທັນກິນເຂົ້າເພນເດ້ທຸກຄົນ. ໂອ້ ເພາະວ່າເຮົາກໍບໍ່ໂຊກບໍ່ໝານຫຍັງທຸກຄົນເອີຍ. ເອົາ ທຸກຄົນເອີຍ ຕອນນີ້ເຮົາກໍເມື່ອຍໄປແລ້ວເດ້ທຸກຄົນ. ເພາະໄປມັນກໍບໍ່ພໍ້ຫຍັງ ພໍ້ສອງໂຕກໍບໍ່ໄດ້ຊ້ຳ ຂຶ້ນກົກໄມ້ໃຫຍ່ທຸກຄົນເອີຍ. ເພາະວ່າເຮົາກໍບໍ່ໄດ້ກິນເຂົ້າທ່ຽງຊ້ຳເນາະທຸກຄົນ ເມື່ອຍລະ. ຕອນນີ້ເຮົາກໍຊິໄດ້ກັບຖຽງນ້ອຍເຮົາແລ້ວທຸກຄົນເອີຍ. ມີແຕ່ວ່າລໍລຸ້ນເບິ່ງທີມງານໃຫຍ່ເຮົາທຸກຄົນ ຫົວໜ້າທີມ. ເພາະວ່າສ່ວນເຮົານີ້ບໍ່ໝານຫຍັງແລ້ວທຸກຄົນເອີຍ ມື້ນີ້ບໍ່ໄດ້ຕົວະໄດ້ອຳໄດ໋ທຸກຄົນ. ອໍ ຍອມແລ້ວມື້ນີ້ ກັບທ້ອງຟ້າມັນກໍຊິບົດໆ ລົມໆ ແດ່ທຸກຄົນເອີຍ ໄປກໍບໍ່ມ່ວນປານໃດ. ເອົາ ຕິດຕາມຊົມນຳທີມງານເຮົາທຸກຄົນ. ຍ່າງເມືອບໍ່ນີ້? ແຮງນົບ ຢ່າໃຫ້ມັນຕົກກ່ອນ. ບໍ່ແລ້ວ ມາຮອດມັນຕົກກໍໄດ້. ອາໂກຍ ຍັງກິນບໍ່ໄດ້ເດ້ ເມື່ອຍ. ໃຜວ່າ ມາປັບກໍກິນເຂົ້າປັບແລ້ວນະທຸກຄົນ. ເມື່ອຍ ກິນບໍ່ໄດ້. ສະເດີດອາຫານຄັກເດ້ເຈົ້າ. ຄັກແລ້ວເຂົາເຮັດ. ເປັນຈັ່ງໃດຫົວໜ້າ? ເມື່ອຍບໍ່ ຫຼືຈັ່ງໃດ? ຈົນບໍ່ຢາກຮອດເຂົ້າ. ເມື່ອຍ ໂພດ ຍັງວ່າ ໂອ້ຍ ກິນເຂົ້າກໍຈົນບໍ່ຢາກແຊບ. ເມື່ອຍຫຼາຍ. ພັນກຸ້ງກໍ ໂອ້ ສວບໃສ່ ສວບໃສ່ໂລດ. ວາຍ ກົບໆ ມັນຕິເມື່ອຍປານນີ້. ບໍ່ຕິໃຜ. ໃຜກໍເມື່ອຍ ຍ່າງຈົນເພຍທຸກຄົນເດີ. ພໍແຮງວ່າຊິໂຊກຊິໝານ ລາວບໍ່ໄດ້ອີ່ຫຍັງ. ມີແຕ່ທ້ອງຮ້ອງໂກກໆ ຢູ່. ທຸກຄົນ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາບໍ່ໂຊກບໍ່ໝານຫຍັງ ກິນນຳທີມງານເຮົາຫັ້ນແຫຼະທຸກຄົນເອີຍ. ເຂົາໄດ້ບັກເວີນ້ອຍນະທຸກຄົນເອີຍ ເພາະວ່າເຮົາບໍ່ໂຊກບໍ່ໝານຫຍັງເລີຍທຸກຄົນ. ເອົາ ຕອນນີ້ກໍບໍ່ມີຫຍັງ ເຮົາກໍຊິໄດ້ປິດຄລິບແລ້ວນະ. ຄລິບນີ້ກໍຊິຈົບພຽງເທົ່ານີ້ເດີທຸກຄົນ. ຖ້າລໍລຸ້ນເບິ່ງຄລິບໜ້າເນາະທຸກຄົນ ເພາະວ່າຄລິບນີ້ເຮົາກໍບໍ່ໂຊກບໍ່ໝານ. ສະບາຍດີ.